ພຸ້ນ ຊີ້ນໝິ່ນເປັນຕອນເປັນຕອນເລີຍນີ້. ປາໂທ້ ອ່ອມໝິ່ນຫອມໆເລີຍ ໃສ່ບັກເຂືອ ໃສ່ຜັກອີເລີດນະ. ເຈັບທ້ອງແມ່ນໂທດບໍ່ຮຽງ ພາໄປຫາໝໍ. ສະບາຍດີພໍ່ແມ່ພີ່ນ້ອງ ມື້ນີ້ພົບພໍ້ກັບສາວດາຄືເກົ່າເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງພູລະດາສາວລາວ ພີ່ນ້ອງເອີຍ. ມື້ນີ້ສາວດາກໍບໍ່ໄດ້ໄປໃສ ຈະຂຶ້ນໝາກຂາມອີກຄືເກົ່າເນາະທຸກຄົນ ເພາະວ່າໝາກຂາມມັນຍັງຫຼາຍ ບໍ່ທັນແລ້ວເນາະ. ສາວດາກໍຊິເກັບໃຫ້ມັນລຽບຮ້ອຍ ແລ້ວເອົາມາປອກ ເອົາໄປຂາຍບາດດຽວນະທຸກຄົນ. ກ່ອນອື່ນທີ່ສາວດາຊິໄປຂຶ້ນໝາກຂາມ ເກັບໝາກຂາມ ກໍສາວດາຊິເກັບຂີ້ງົວກ່ອນນະທຸກຄົນ. ນີ້ ຂີ້ງົວມັນຫຼາຍເນາະ ສາວດາຊິເກັບມ້ຽນ ເກັບໄປກອງໄວ້ແລ້ວ ແລ້ວສາວດາຈັ່ງຊິໄປຕ່ອຍໝາກຂາມ ຂຶ້ນໝາກຂາມຕໍ່ເນາະ. ເອົາໄປໃຫ້ລາວເກັບໝາກຂາມນັ້ນແຫຼະ. ອີຫຍັງ? ຢາກກິນໝາກຂາມ. ສາວດາເກັບຂີ້ງົວແລ້ວລຽບຮ້ອຍ ສາວດາກະຊິມາເອົາໝາກຂາມອີກເນາະໃນມື້ນີ້ ເພາະວ່າມື້ນັ້ນເຮົາເກັບມັນບໍ່ແລ້ວ ມັນມີຫຼາຍກົກເດ້ທຸກຄົນນີ້ ເລີຍຊິມາເກັບອີກມື້ນີ້ເນາະ. ປ້າລາວເກັບຂາມ ຍັງໂຕນນີ້ ໜຶ່ງ ສອງ ສາມໂຕນເລີຍທຸກຄົນນີ້. ເອົາມາແມ່ໝູບໍ່ຄະ? ຊິເອົາໄມ້ໂຕນີ້ກາດຂຶ້ນນະ ນີ້ ໄມ້ໃຫຍ່ໆໂຕນີ້ ກາດຂຶ້ນກົກນີ້ອີກຊະລະ. ຮະ ສາວດາຫາກະລົງແຕ່ກົກຂາມ ກົກຫົວພູຫົວຫຍອງຄືເກົ່ານີ້ ຂຶ້ນຫາແລ້ວເກັບບໍ່ໄຫວ ສາວດາກະພານມັນລົງນ້ຳນີ້ນະ ໃຫ້ແມ່ໃຫຍ່ເກັບຊ່ອຍ. ນີ້ໄດ້ຫຼາຍສອບແລ້ວບໍ່ແມ່ໃຫຍ່? ສາມສອບແລ້ວ ນີ້ ສາວດາພານລົງງາໜຶ່ງນີ້ເນາະ ມັນເອົາຍາກແລ້ວກະພານມັນລົງ. ໜຶ່ງສອບ ນີ້ ສອງສອບແລ້ວນະທຸກຄົນ. ຮະ ຄືມຸມຄືຜີນີ້. ໂອ້ ຄືບັກພ້າວ. ຂຶ້ນໄດ້ບໍ່? ເອີ ຂຶ້ນໄດ້ ນີ້ ເກັບໄວ້ໄດ້ ເກັບແລ້ວເປັນທີ່ຮຽບຮ້ອຍເນາະທຸກຄົນ ໄດ້ສາມສອບ ເກັບແລ້ວເປັນທີ່ຮຽບຮ້ອຍ ໄດ້ສາມກະສອບເນາະ. ເຮົາກະຊິໄປຫາແນວກິນເນາະ ສອງເຖົ້າພາກັນໄປແຫຼະພີ່ນ້ອງ ມີແຕ່ຄົນເຖົ້າ ໄປ ແກ່ໄປປອກ ບາດນີ້ຂຶ້ນໃຫ້ລະ ນີ້ ສ່ຳໃດຊິເອົາເງິນໃຊ້. ສ່ຳດູດຫວານດູດຢາບໍ່ ສະດາຢາກກິນບັກພ້າວພຸ້ນ ຕົ້ນກະສູງ ຊິກໍໄດ້ຈັກບ່ອນເນາະ. ບ່າວຮຽງກະຈັກໄປໃສ ວ່າຊິກໍໃຫ້. ເມື່ອຍອາກລາກທຸກຄົນເອີຍ ເພື່ອຊິໄດ້ກິນນີ້ນະ ຕ່ອຍເກືອບຕາຍ ໄດ້ສອງໜ່ວຍທຸກຄົນ. ຈັກຊິນີ້ ມັນອ່ອນນີ້ ເອົາໂອ້ມາໃສ່ນ້ຳມັນ ຂຶ້ນບັກຂາມເມື່ອຍຈົນຂາສັ່ນເລີຍພີ່ນ້ອງເອີຍ. ໄປເອົາໂອ້ ຫານ້ຳມັນອອກແລ້ວນີ້ ກ່ອນ ໂອ້ ນ້ຳມັນໄຫຼເຕີ ນ້ຳມັນໄຫຼເຕີ ເບິ່ງ ຢ່າພາ ເອົາບ່ວງມາຂູດນີ້ ຂ້ອຍຊິຂູດນີ້ ຊິພາໃຫ້ໃສ່ນີ້. ໂອ້ ແຊບບໍ່ ໄຂ່ມຸກນ້ອຍນີ້ ມັນກະຊິແກ່ພໍດີກິນນະທຸກຄົນ. ເບິ່ງ ຊິພາເອົາໃນມັນ ຫຍັບອອກເລີຍ ຫຍັບອອກອີກ. ເອີ ກວ່າຊິໄດ້ກິນເນາະ. ໂອ້ຍ ເອົາ ໄດ້ກິນແລ້ວບາດນີ້. ໂອ້ ຄັກໆ ແຊບໆ. ເອົາ ຂູດ ຂູດ ບາດນີ້ບໍ່ ຂ້ອຍຊິຂູດ. ເອົາ ແຊບເນາະ. ແຊບ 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 ແຊບ. ກິນໝາກພ້າວນຳໄຂ່ມຸກ. ແຮງເມື່ອຍເລີຍ. ໄປກິນຂ້າວນຳເຂົາກ່ອນ ຫຼາຍຄົນ ບໍ່ໄດ້ບໍ່ແມ່ນ. ຊິເອົາລົງປ່າມື້ນີ້. ເອີ ເຈົ້າ. ໄປເລີຍ ເຮົາ ຢາກກິນໝົກຂຽດ ໝົກຂຽດຜັກກະເດົາຂົມໆນີ້ນະ. ໂອ້ ຜູ້ ຜູ້ ຊີ້ນໝິ່ນເປັນຕອນເປັນຕອນເລີຍນີ້. ປາໂທ ປາ ຜູ້ ງາມ. ຄືວ່າເອົາໂພນມັນບໍ່ຍະ ນີ້ຫົວມັນ. ໂອ້ ໂຕບັກໃຫຍ່ໄດ໋ນີ້. ມາແລ້ວ ຫຼັງຈາກທີ່ເຮົາກິນເຂົ້າແລ້ວຮຽບຮ້ອຍ ຈະມາປອກບັກຂາມຕໍ່ທຸກຄົນນີ້ ຊິກຽມຂາຍ. ນີ້ ໂຕນີ້ແມ່ປອກແລ້ວນີ້ເນາະ ນີ້ ນີ້ຍັງ ເອົາ 150 ໂລ. ມັນສອງໝໍ້ໃຫຍ່ພຸ້ນບໍ່ນະ? ສອງໝໍ້ພຸ້ນລະ. ຈັກຊິເອົາອີ່ຫຍັງໄປເຮັດນະ ເພິ່ນເອົາລະ. ໂອ້ຍ ຂ້າຫັ້ນນຳ ມັນຂອງໃຜນີ້? ມັນເຄີຍເລີຍ. ຕັກນ້ຳເດີ ໃສ່ທາງນັ້ນເດີ ເຈົ້າບໍ່ຊິຊື້. ຕັກນ້ຳອື່ນຫັ້ນນະ ຫັ້ນ ມັນງົວບໍ່ເຂົ້າຫັ້ນນະ ຫ້ອງນ້ຳ. ປັກຢູ່ໃນຜັກກະຕືຕົວນີ້ແຫຼະ ກໍເລະ. ຊິໄດ້ຊື້ຕາໜ່າງເດັກແລ້ວປູກກິນບາດນີ້ ເອົາຊ່ຳອ້ອມຊ່ຳອັນນັ້ນ ແພງແລ້ວ ມັນກໍແພງແລ້ວເດັກເນາະ ບໍ່ ບໍ່ລ້ານປາຍ ຖ້າມາຮອດ ຈ່າຍສົດຈັກຫຼາຍກໍໄດ້ 7-8 ແສນກໍໃຊ້ໂລດ. ມື້ນີ້ກໍຂາຍເຂົ້າທີ່ແມ່ຂ້ອຍຫຸງ. ມັນກໍດີ ດີແລ້ວ ຫຼັກນະ ຄັນບໍ່ດີໃສ່ຕາໜ່າງເຫຼັກ ຄັນເພໃນປີດຽວ ຕາໜ່າງເຫຼັກ ບໍ່ດີ ອັນນີ້ມັນ ໂອ້ ຫົວນ້ຳຈັບຄັກຄັກ ປີດຽວກໍເພ. ຊິຫວ່ານຜັກສຽນ ບໍ່ໄດ້ຂັນກິນຫຍັງ ປອກ ແມ່ປ້າກໍມາປອກອີກ. ພໍ່ເຖົ້າຈ້ອຍບໍ່ຢູ່ ພໍ່ເຖົ້າຈ້ອຍຂຶ້ນປ່າ ເມຍຄອງປອກບາດນີ້. ຂາຍແລ້ວກໍເອົາເງິນໄປຫຼິ້ນໄພ້ເບິດ. ນີ້ ກໍຊິນວດນຳເພິ່ນ ປ້າມາຫາ ຈັກໜ່ອຍກໍດອງເບົາຮຽງແລ້ວ ຊິເອົາລົງເຊນວນໄປຄົວປາ. ໄປລະ ເຈົ້າຊິຍ່າງຂຶ້ນໄດ້ບໍ່ຕະພັງເຊ? ໂອ້ຍ ຂ້ອຍຊິຢ້ານຫຍັງຕະພັງເຊ? ເຈົ້າເຄີຍໄປແລ້ວບໍ່? ໂອ້ຍ ໄປແຕ່ນ້ອຍຈົນເຖົ້າ. ອີ່ຫຼີຫະ? ໄປທາງເຊນວນຫະ. ເຈົ້າກໍໄປແຫຼະເນາະ. ໂອ້ຍ ຂ້ອຍຫັ້ນແຫຼະ ເທື່ອແລກຂ້ອຍຄ້ານຂຶ້ນ. ເຮັດຫຍັງລະ ຊິກິນນີ້ບັດນີ້? ມາເດີ ມາເດີ. ໂອ້ຍ ຊິລະແຊບກວ່າປາເຕົາ. ເອົາບໍ່ຢ້ານນະ ຕຳເຊນວນ ກັບພີ່ນ້ອງເອີຍ ບາດນີ້ ບໍ່ຢ້ານກໍ ໂຫ ຂ້ອຍນີ້ ຂ້ອຍບາດມື້ຕອນຂ້ອຍໄປມື້ນັ້ນ ມາເພຍກໍຈະໄປ ປອກມະຂາມແລ້ວຊຸມກັນກິນສົ້ມ ບາດນີ້ທຸກຄົນ ຂີ່ບໍ່ໄຫຼກໍຍັງຈັກໜ້ອຍລະມື້ນີ້ ມະຂາມສົ້ມຈົນຕາບອດກໍຊິມື່ນໄດ້ແລ້ວ. ອັນວ່າແຊບ ຊິໄດ້ແຕ່ບໍ່ມີແຂ້ວຫຍັງນີ້ແລ້ວ ແຂ້ວຫຼົ່ນໝົດ. ຄັນເຈັບທ້ອງໂທດບໍ່ຮຽງ ເອົາປາເຕົາມາ ກະດານັ່ງບອກບັກຂາມດີໆ ພັດເອົາປາເຕົາມາສູ່ເນາະ ເຈັບທ້ອງແມ່ນໂທດບໍ່ຮຽງ ພາໄປຫາໝໍ. ໃຄດອກແຕ່ເພີລົດກໍມີ. ນີ້ຊິມາກິນນ້ຳອີກແຫຼະ. ໂອ້ຍ ພໍ່ກໍຢາກພໍ່ ໄປຫາຕົວນີ້ກໍອົດບໍ່ໄດ້ ພີ່ນ້ອງແລ່ນເຂົ້າມາອີກ. ເອີ ເອົາ ໃຫ້ພໍ່ໝໍເປົ່າໃຫ້ ໃຫ້ເຈັບທ້ອງ ຜູ້ຈອດທ້ອງກໍມີແລ້ວ. ເອີ ມະຂາມດິບ. ປາເຕົາຜູ້ພໍ່ລາວກໍອົດບໍ່ໄດ້ ເຂົ້າມາແລ່ນເຂົ້າມາກິນນຳໝູ່ນີ້. ປອກບັກຂາມໄດ້ຊາມໜຶ່ງແລ້ວນະນີ້ທຸກຄົນນີ້. ກິນສົ້ມກ່ອນ. ເຕົາປາເຕົາ ປາເຕົາໄດ້ນີ້ທຸກຄົນນີ້. ຕົວນີ້ເປີດຊ່ອງໃຫ້ມັນນີ້ ມັນຊິຫຼິ້ນຄືກັນແຫຼະ. ນີ້ເຜັດໂດຍ. ຮະ? ກິນສົ້ມແລ້ວກໍມາເຊັກໂທລະສັບນີ້. ເອີ ຜູ້ລໍແລ້ວ ຫັ້ນນະ. ເອີ ຮະ ໃກ້ຊິໄດ້ເງິນແລ້ວພີ່ນ້ອງເອີຍ ແມ່ໃຫຍ່ເສີດເດີ ເມື່ອຍປອກບັກຂາມແລ້ວນະ ຊິພັກຜ່ອນກ່ອນນະທຸກຄົນ ມັນບໍ່ແລ້ວ ຊິໄປເຮັດກິນ ກິນເຂົ້າກ່ອນເນາະ ຊິອ້ອມໝິ່ນເນາະ ອ້ອມໝິ່ນໂຕພານຍາເອົາລົງມາຈາກປ່າວັງເພນນີ້ນະທຸກຄົນ ຊິລອງອ້ອມກິນວ່າມັນຊິແຊບຢູ່ບໍ່ ລົດຊາດມັນເປັນແນວໃດເນາະ ໄປເບິ່ງນຳກັນວ່າຊິແຊບບໍ່ ສາວດາຊິອ້ອມເນາະ ໂຕພານຍາເອົາລົງມາວັງເພນນີ້ເນາະ. ໂອ້ຍ ທຸກຄົນເອີຍ ຂາໝິ່ນຂາຮອນນີ້ທຸກຄົນ ຊິເອົາມາອ້ອມນີ້ ບ່າວຍາວມານີ້ໄດ້ກິນມື້ນີ້. ອີຫຍັງອັນນີ້ ຜ້າກະລອດ ເຂົາເຈົ້າວ່າແລ້ວ ມາພັກເລີຍ. ແມ່ໃຫຍ່ເສີດລາວວ່າພີ່ນ້ອງ ພີ່ນ້ອງ ອີໄຂ່ມຸກວ່າ ມັນກໍສອນເປັນ. ຂາມັນ ໂອ້ ມັນເນົ່າ ມັນຢາກເນົ່າ ຂໍອະນຸຍາດເຮັດ ບໍ່ແມ່ນຢາກໃຫ້ແມ່ເວົ້າຄືແມ່ໃຫຍ່ເສີດບໍ່ບອກແມ່. ນີ້ນະທຸກຄົນ ອ້ອມຮອນ ຕົ້ມໃສ່ໝໍ້ນີ້ເລີຍ ຈັກໜ້ອຍມັນເປື່ອຍນະ ເຮົາຈັ່ງຊິອ້ອມເນາະທຸກຄົນ. ອ່ະ ຈະໄດ້ໄປເກັບບັກເຂືອກັບຜັກອີເລີດມາໃສ່ນະທຸກຄົນ ນີ້ອ້ອມ ນີ້ບັກເຂືອຢູ່ສວນ. ນີ້ອ້ອມກໍຕ້ອງມີບັກເຂືອ ມີຜັກນາງເລີດນະທຸກຄົນນີ້ເນາະ ສ່ວນຫຼາຍໃສ່ຜັກນາງເລີດອ້ອມ. ໃສ່ເລີຍບໍ່? ດຽວສາວດາຊິເອົາຜັກນາງເລີດລົງເລີຍທຸກຄົນເອີຍ. ເອົາລົງເລີຍຜັກນະ. ອ່ອມໝິ່ນຂອງປ່າຄືເກົ່າ ອາຫານປ່າ ອາຫານປ່າມື້ນີ້ທຸກຄົນເອີຍ. ຢ່າຫຼິ້ນນ້ຳ ເວລາຢ່າຫຼິ້ນນ້ຳ ຢ່າຫຼິ້ນນ້ຳ ນ້ຳເບິດແລ້ວເດ້. ຫອມກຸ້ມເດີ ອີສຸກເພິ່ນ ອ່ອມໝິ່ນຫອມໆເລີຍ ໃສ່ບັກເຂືອ ໃສ່ຜັກອີເລີດນະ. ແຊບໆ ເອົາກິນ ແຕ່ງໃຫ້ແລ້ວລຽບຮ້ອຍ ກິນ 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 ອ່ອມໝິ່ນເນາະ ອາຫານປ່າມື້ນີ້. ມາເດີ ມາເດີ ບໍ່ເປື່ອຍໄປແລ້ວ ເຂົາແກງຄາວດຽວ. ຄັນເຮົາຊິແກງຕົ້ມໄວ້ ມັນຫວານອີ່ຫຍັງວະ. ກິນຕອນແລງຕໍ່ ກິນອ່ອມໝິ່ນ ບາດນີ້ອາຫານປ່າທຸກຄົນ ມາເດີ. ເອີ ມັນຈະເຖົ້າ ເຈົ້າບໍ່ຢາກ ບໍ່ກິນບໍ່ສົມ ມາ ມາມ່າ ບໍ່ກິນບໍ່ ເມື່ອຍ ກິນມາມ່າບໍ່ຈັກ ເມື່ອຍຊິໄປຫາ ຂ້ອຍໄປກິນຢູ່ຊາແວງແມ່ ເພື່ອຈະໄດ້ລູກພັດ ກິນໝົກຂຽດແມ່ ອາຫານດີ ຂອງປ່າ. ເອົາທີ່ຂອງມາທາງກະບ້ານກິນ. ເອົາ ບໍ່ເອົາໃຫ້ຈັກຢ່າງພີ່ ປີກໄວ້ ປານີ້ແຫຼະເນາະ ແຕ່ມັນແຂງ ໝົກກໍບໍ່ຢາກເປື່ອຍ ໂອ້ຍ ປາດຸກມາພັນໜຶ່ງ ເປື່ອຍ ມັນໝົກ ເອີ ແຊບ ມັນຊິບໍ່ເປື່ອຍ ປະຍາກັບປາໃຫ້ຂາໝິ່ນຈົນເນົ່າ. ໂອ້ ບໍ່ໄປນຳຍາກ ມັນເປັນບໍ່ແຜ່ບາງໆ ປາດລຸມລຸມ ໄປເມື່ອຍ ເຮົາກິນບໍ່ ໂອ້ ເຮົາກິນສົມເນາະ. ແມ່ນາຍເຊີນລາວດີໃຈ ລາວວ່າຊິໄດ້ເງິນແລ້ວ ລາວເຮັດ ເອີ ລາວເຮັດໄປເລື້ອຍໆ ລາວກໍໄດ້ແລ້ວລາວ. ຕິດຕາມລາວຫຼາຍເນາະ ເຂົາມັກເບິ່ງລາວຢູ່ ເບິ່ງລາວເວົ້າ ເບິ່ງແມ່ອີກ ແມ່ຍັງເຊີນລາວເວົ້າ ພີ່ນ້ອງ ພີ່ນ້ອງ ອີໄຂ່ມຸກວ່າ ກົມມັນເນົ່າເນາະ ອັນນີ້ຢາກໃສ່ປາແດກ ແກງອັນນີ້ມັນບໍ່ມັກໃສ່ປາແດກເດ້. ຄືຈະໄດ້ໃສ່ ແມ່ຕີດອກ ບໍ່ ມັນຢາກ ມັນຢາກ ເຂົາອັນນັ້ນ ມັນບໍ່ມັກປາແດກເນາະ. ມັນເນົ່າ ກໍມັນຊິເປັນແນວນີ້ຫາ ມັນເນົ່າ ມັນຕາຍ ມັນໄປຕາຍ ພີ່ເບກ ມັນນານມາກ ພີ່ເບກ ພີ່ເບກ ອຸ້ຍ ພີ່ເບກຕາຍ. ມາກິນກ່ອນຈ້ະ ໄຂ່ສອງໜ່ວຍກິນຜູ້ດຽວ ຫາກິນນຳກັບ ວ່າອັດຖຳແຮງມ່ວນ ນ້ຳບົກແນ່ ຕາຍ ໃຜມາປາແຫຢູ່ນີ້ ກູກໍເລີຍເອົາມາໄວ້ບາງຂ້າງພັນແທ້. ໂອ້ຍ ເຈົ້າຂອງມັນຍັງຖິ້ມຢູ່ໜອງສາ ເອົາມາແລ້ວ ມັນເປັນບາບເພິ່ນ ໄປຢືມແຫມາສະຕິ. ໂອ້ຍ ອັນນັ້ນນີ້ ແຫໃຫຍ່ພໍ່ພຸ້ນ ຢູ່ຂ້າງສານ້ອຍອ້ອຍພຸ້ນ ກໍເຫັນ ຂ້ອຍໂຈມມາຫັ້ນ ມາໄວ້ຂ້າງກັນແທ້ຫັ້ນ ຈັກວ່າຍັງຢູ່ນະ ຈັກ ຂ້ອຍກໍເລີຍເອົາມາບໍ່ໄດ້ ຂ້ອຍຫຼົງບອກ ຂ້ອຍວ່າຊິບອກໃຫ້ໄປເອົາ ຂ້ອຍຫຼົງ ແຫໃຫຍ່ຫັ້ນ ເອີ ໄປເລາະເບິ່ງໃຫ້ນາຍອ້ອຍຫັ້ນ ອັນນັ້ນ ກູຖາມເຂົາວ່າ ບັກອັນນີ້ເອົາໄປນີ້ ມັນຫຼົງທີ່ແລ້ວມັນສະບອງ ມັນເບິດແລ້ວທາງນັ້ນ ຫັ້ນ ແຫໃຫຍ່ຫັ້ນ ປານ້ອຍອ້ອຍຫັ້ນ ກູຍໍມາແລ້ວກູມາໄວ້ວາງ ຄືກົກຕະແບງເຮົານີ້ ເບິດແລ້ວນະບໍ? ໂອ້ຍ ແພງ ຊື້ກົກຕະແບງຜູ້ໃດ? ກົກຕະແບງນັ້ນແຫຼະ ໃນບ່ອນໝູ່ເຈົ້າເຮັດຄັນແທ້.